ທັກທາຍສະບາຍດີ, ມື້ນີ້ຊິພາມາເຮັດໄສ້ກອກເດີພີ່ນ້ອງ, ເຮັດໄສ້ອົ່ວໄວ້ກິນ. ນີ້ໄສ້ອົ່ວຫາກໍເຮັດແລ້ວໃໝ່ໆເນາະ. ກ່ອນອື່ນເບິດເຮົາກໍມາແຊ່ໄສ້ກ່ອນເນາະ, ແຊ່ໄສ້ໃສ່ນ້ຳຮ້ອນໄວ້. ກ່ອນເຮົາຊິໄປເລີ່ມເຮັດຫຍັງຫັ້ນນະ, ເຮົາຕ້ອງແຊ່ໄສ້ມັນກ່ອນ ໃຫ້ໄສ້ມັນນະບໍ່ຕີບຫັ້ນນະ. ໄສ້ໝູຕິດມັນເນາະ, ມັນ30%, ຊີ້ນ70%ພີ່ນ້ອງ. ອັນນີ້ເນາະ, ນີ້ກໍຄືມັນ ແລ້ວກະອັນນີ້ກໍຄືຊີ້ນ. ອັນນີ້ເປັນຂາໝູເດີພີ່ນ້ອງ. ກໍເອົາມາຊອຍໃຫ້ມັນໄດ້ເປັນຕອນແບບນີ້ ແລ້ວກໍໄປເຂົ້າອັນບົດເລີຍພີ່ນ້ອງ, ເພື່ອວ່າມັນຈະໄດ້ບົດງ່າຍຫັ້ນນະ. ເຮົາຊອຍກະລັດກະແລັດແບບຊີ້ເນາະ, ໄປບົດເລີຍ. ໝູນີ້ປະມານ20 ພາວເດີພີ່ນ້ອງເດີ. ນີ້ກໍຄືບົດແລ້ວແລ້ວພີ່ນ້ອງ, ຈະໄດ້ປະມານນີ້. ບົດບໍ່ໄດ້ແຫຼກຫຼາຍ, ເອົາປະມານນີ້ ພໍດີແຊບ. ມາເລີ່ມປຸງເລີຍ. ນີ້ແມ່ນນ້ຳຫອຍສອງຈອງເດີພີ່ນ້ອງເດີ. ແລ້ວກໍຊິແມ່ນໃສ່ແປ້ງນົວຢູ່ສາມບ່ວງ, ສາມບ່ວງກາເຟ, ເພາະວ່າເຮັດຫຼາຍເດ້ເນາະ. ອັນນີ້ທັງນີ້ທັງນັ້ນກໍຂຶ້ນກັບຄວາມມັກຂອງແຕ່ລະຄົນເດີ. ຂ້ອຍໃສ່ສາມບ່ວງ, ແລ້ວກໍອັນພິກໄພນີ້ສີ່ບ່ວງ, ສີ່ບ່ວງກາເຟນີ້ນະ. ແລ້ວກະອັນນ່າ ຊິມາໃສ່ເກືອ, ເກືອນີ້ບ່ວງຕັກກິນ. ແລ້ວກະນ້ຳຕານກະບ່ວງຕັກກິນ. ນ້ຳປານີ້ຈອງໜຶ່ງ. ແລ້ວເຮົາກໍມາຄົນເຄື່ອງປຸງເຮົາໃຫ້ມັນເຂົ້າກັນດີໆເນາະ, ໃຫ້ມັນແຕກ. ບັດເວລາຊາວມັນຈະຄ່ອຍອັນນ່າ ບໍ່ໄດ້ຊາວດົນ. ອັນນີ້ແມ່ນຫົວຫອມບົ່ວເດີພີ່ນ້ອງ, ຫົວຫອມບົ່ວເອົາໄປຊອຍແລ້ວກໍເອົາໄປຕຳເນາະ, ປະມານເຄິ່ງໂລນີ້ແຫຼະ ຫົວຫອມບົ່ວນີ້ເດີ. ສຳລັບໂຕນີ້ແມ່ນຫົວສີໄຄ, ໃບຂີ້ຫູດ, ຫົວກະທຽມ ແລ້ວກະຂ່າ, ບັກເຜັດ ຕາມຄວາມມັກເລີຍເດີ ບັກເຜັດນີ້ເດີ. ນີ້ເນາະ ເຄື່ອງປຸງສຳລັບອັນໄສ້ກອກເຮົາ ເທລົງໄປເລີຍ. ອັນນີ້ແມ່ນເຂົ້າໜຽວ ລ້າງນ້ຳກ່ອນເດີພີ່ນ້ອງເດີ. ຂ້ອຍບໍ່ຢາກກິນຕັ້ງແຕ່ຊີ້ນລ້ອນໆຫັ້ນນະ, ກິນຊີ້ນຫຼາຍຮູ້ສຶກວ່າມັນອີ່ຫຍັງເກາະ ມັນໆ ແລ້ວມັນກິນບໍ່ໄດ້ຫຼາຍຫັ້ນນະ. ຄັນເຮົາໃສ່ເຂົ້າໃສ່ອັນນ່າ ລ້ອນ ອັນນີ້ແມ່ນລ້ອນແຊ່ນ້ຳ ແລ້ວກໍເອົາມາສັບໃຫ້ມັນເປັນຕອນສັ້ນໆເດີພີ່ນ້ອງເດີ. ຄັນເຮົາປົນຈັ່ງຊີ້ ຮູ້ສຶກວ່າມັນກິນໄດ້ຫຼາຍຫັ້ນນະ. ສຳລັບຂ້ອຍ ເປັນນຳມັນພໍຊີ້ນລະຕິເບາະ. ແລ້ວກໍມາໃສ່ອັນເຄື່ອງປຸງເຮົານີ້ລົງໄປ ນີ້ເນາະ. ຊາວໃຫ້ມັນເຂົ້າກັນເນາະພີ່ນ້ອງ, ກໍບໍ່ໄດ້ຊາວດົນ ເພາະວ່າອັນເຮົາຄົນເຄື່ອງປຸງເຮົາມັນແຕກແລ້ວຫັ້ນນະ. ເຮົາກໍມີແຕ່ມາຊາວໃສ່ເຄື່ອງເຮົາໃຫ້ມັນຜ່ວຍ, ຈະບໍ່ໄດ້ໃຊ້ເວລາດົນ. ຄັນເຮົາບໍ່ຄົນເຄື່ອງເຮົາມາຖອກໃສ່ເລີຍ ໃຫ້ມັນໄດ້ຊາວດົນ ຢ້ານມັນບໍ່ເຂົ້າກັນເນາະ. ເພາະວ່າເຮົາເຮັດຫຼາຍຫັ້ນນະ, ຈັກໜ້ອຍອັນແຈໜຶ່ງເຄັມ ແຈໜຶ່ງສະພະຈາງຊີ້ນະ. ເຮັດຈັ່ງຊີ້ມັນກະເຂົ້າກັນດີ, ເຂົ້າກັນໄວ. ເອົາອົ່ວມາຕາກຄືເກົ່າພີ່ນ້ອງ, ມັນແດດອອກສອງສາມມື້ແລ້ວ. ອົ່ວມາຕາກພີ່ນ້ອງ.